ຫ້ເຈົ້ານີ້ໄວ້ຊື້ຂະໜົມກິນເນາະ. ເອົາບໍ່ນີ້ 300,000 ນີ້? ຈັກ ໄວ້ໃຫ້ລູກກໍແລ້ວ. ບໍ່ນາ ເອົາໂລດອີ່ແມ່ ເອົາໂລດນີ້ ເຮົາພໍຢູ່ດອກ ຕົ້ນໝາກມ່ວງນະ 700,000 ນຳເຮົານີ້ພໍຢູ່ດອກ. ທາງອ້າຍເພິ່ນກໍຕອນແລກເພິ່ນຢາກໃຫ້ລຸງນະມອບເງິນໃຫ້ແມ່ລາວ ແລ້ວໃຫ້ແມ່ລາວໄປຊື້ເອງ. ແຕ່ບັດທີນີ້ນະ ອີ່ແມ່ລາວໄປບໍ່ເປັນດອກເນາະ ຄຳເນາະ. ໂດຍ. ມີແຕ່ວ່າຊິມອບເງິນໃຫ້ນີ້ ຄິດວ່າເຮົາຊິບໍ່ພໍເດ ເຮົາຕື່ມໃສ່ເອງດອກໂຕນີ້ນະ. ເຮົາຊິຊື້ມາໃຫ້ ເຮົາຊິຊື້ມາແຕ່ສະຫວັນພຸ້ນ ເຮົາຊິແກ່ຂຶ້ນມາໃຫ້ ຄັນວ່ານັ້ນນະເນາະ. ໂດຍ ເອົາ ອັນນີ້ເປັນເງິນທາງຜູ້ໃຫຍ່ເພິ່ນເດີແມ່ເດີ. ເອົາ ນີ້ເຮົາມອບໃຫ້ເຈົ້າ ເອົາ ເອົາ ຈັບລະແມ່ ແມ່. ເອົາໂລດ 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 ແພງໆ ກໍໄດ້ເອົາໃຫ້. ເຮົາກໍຫານຳຮຽນ. ໂດຍ. ຫາໄດ້ ໂດຍ 10,000 20,000 ກໍໄດ້. ເກັບໄວ້ ເກັບໄວ້ ເວລາພູເບິດແລ້ວ ພໍໄດ້ຍື່ນໃຫ້ລູກສາວ ສູຊື້ພູໃຫ້ກູແດ່ ຊື້ຊິສ່ຽນແດ່. ຄ້ຽວໝາກຢູ່ບໍ່? ຄ້ຽວ. ອີ່ແມ່ຄ້ຽວໝາກບໍ່? ໂອ້ຍເນາະ ຄ້ຽວຢູ່ເນາະແມ່ເນາະ. 200,000 ນະ. ອ້າວ ເອົາ ຈະໃຫ້ຄືນບາດນີ້. ເຈົ້າເອົາໂລດ ອີ່ແມ່ ເອົາໂລດ ເອົາໂລດ ເອົາໂລດ. ອ້າຍລາວໃຫ້ເຈົ້າ ແມ່ ເອົາໃຫ້ ກໍຂອບໃຈ. ເອົາໂລດ ເອົາໂລດນີ້ ເອົາໂລດ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາພົບມາພໍ້ກັນມື້ນີ້ກະຢູ່ບ້ານຫ້ວຍຍືງ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ເນາະ. ແວະວຽນມາອີກກ່ອນພີ່ນ້ອງເອີຍ ກ່ອນຊິກັບບ້ານກັບຊ່ອງເຮົາພີ່ນ້ອງເນາະ ເພາະວ່າລຸງກໍຊິເດີນທາງເມືອບ້ານມື້ນີ້ກໍພີ່ນ້ອງເອີຍ. ພໍດີວ່າມີທາງອ້າຍໃຫຍ່ໃຈດີເຮົາເນາະພີ່ເນາະ ຢູ່ທາງຕ່າງປະເທດພີ່ນ້ອງເອີຍ ອ້າຍຄົນເກົ່າຄົນເດີມ ຄົນທີ່ໃຫ້ລຸງມາເປັນສະພານບຸນ ຊື້ເຄື່ອງຊື້ຂອງໃຫ້ທາງສາວຄຳເນາະພີ່ເນາະ ປັບທີ່ປັບທາງ ຊື້ເສົາມາໃຫ້ນ້ອງເພິ່ນ ຊື້ໄມ້ຊື້ຕອກມາໃຫ້ທາງນ້ອງຄຳແມ່ຮ້າງລ້ຽງດ່ຽວເຮົານີ້ແຫຼະພີ່ນ້ອງເອີຍ. ພໍດີວ່າມື້ທີ່ລຸງຈ້າງລົດມາໃຫ້ເຂົາເຈົ້າປັບທີ່ປັບທາງມື້ນັ້ນແຫຼະ ພໍດີວ່າເຫັນທາງລົດແທັກເຕີມັນໄຖຕົ້ນໝາກມ່ວງຂອງແມ່ຕູ້ ຂອງເຖົ້າແມ່ລາວເນາະພີ່ເນາະ ຕາຍເສີຍເລີຍ ເພິ່ນຊັ້ນວ່າ. ໂອ້ຍ ລາວລະຈົ່ມເສຍດາຍຢູ່ ລາວຂຸດແລ້ວຂຸດອີກ ລາວຢາກຍ້າຍໝ່ອງເນາະພີ່ເນາະ. ອ້າຍເພິ່ນເຫັນ ເພິ່ນກໍເລີຍໃຫ້ລຸງມາເປັນສະພານບຸນໃຫ້ອ້າຍເພິ່ນແດ່ ວ່າຊັ້ນວ່າເນາະພີ່ເນາະ ມາມອບເງິນມອບທອງໃຫ້ທາງເຖົ້າແມ່ລາວແດ່ ວ່າຊັ້ນວ່າ ໃຫ້ລາວຊື້ຕົ້ນໝາກມ່ວງ ແລ້ວກໍຊື້ຕົ້ນໝາກຂີ້ຫູດ ຫຼາຍຢ່າງຫຼາຍແນວ ເອົາມາປູກຕາມແຄມຮົ້ວນີ້ແຫຼະພີ່ນ້ອງເອີຍ ພໍໄດ້ຢາກໄດ້ກິນ. ໂອ້ ແມ່ຕູ້ລາວຄົນດຸຄົນໝັ່ນແທ້ໆເດ້ພີ່ນ້ອງເອີຍ ອັນນັ້ນປາສຸດແຫຼະເນາະພີ່ເນາະ. ກັບອີກຢ່າງກໍນີ້ແຫຼະພີ່ນ້ອງເອີຍ ກໍຊິມາບອກນ້ອງ ເພາະວ່າທາງລຸງກະສັ່ງມາຮຽບຮ້ອຍແລ້ວພີ່ນ້ອງເນາະ ໄມ້ຕອກຂອກຕາຢູ່ເຮືອນອ້າຍຊ່າງເພິ່ນ ຍັງບໍ່ໄດ້ເຂົ້າໄປເບິ່ງຢູ່ວ່າລາວກົບລາວເດົາໄປຮອດຂັ້ນຕອນໃດແລ້ວພີ່ນ້ອງເນາະ. ແຕ່ວ່າໄມ້ຕອກຂອກຕາເຮົາຊື້ມາແລ້ວພີ່ນ້ອງ ເສົາກໍໄດ້ມາແລ້ວ ຍັງເຫຼືອແຕ່ຕີນເສົາ ລຸງໄປສັ່ງມາແລ້ວພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ເອົາມາ ເພາະວ່າມັນບໍ່ຄົບ. ມີແຕ່ວ່າຟັງເບິ່ງເນາະພີ່ເນາະ ກັບລົງໄປຫຼິ້ນບຸນບັ້ງໄຟຢູ່ບ້ານແລ້ວ ອາດຊິໄດ້ຂຶ້ນມາ ກໍຊິເອົາຕີນສົງຕີນເສົາມາໃຫ້ ຄັນວ່າບໍ່ໄດ້ມີບັນຫາຫຍັງ ເພາະວ່າລົດລຸງມັນມີບັນຫາພີ່ນ້ອງເອີຍ ທໍ່ໄອເສຍມັນຂາດ ແລ້ວມັນແລ່ນບໍ່ໄດ້ ກັບອີກຢ່າງກໍນີ້ແຫຼະພີ່ນ້ອງເນາະ ມາແອຫຍັງມັນແດ່ກໍບໍ່ສົມບູນປານໃດ. ມີແຕ່ວ່າລຸງຊິເອົາລົດໄປໃຫ້ເຂົາເຈົ້າເບິ່ງເຊັກຮຽບຮ້ອຍ ຄັນວ່າມັນທ່ວງມັນທັນກໍຊິຂຶ້ນມາເນາະພີ່ນ້ອງ ຄັນມັນບໍ່ທ່ວງບໍ່ທັນ ລຸງກໍຊິເຫັນວ່າໄປນຳເບົາລີ ອາດຊິລົງໄປທາງພາກໃຕ້ພຸ້ນແຫຼະເນາະພີ່ເນາະ. ກໍຊິ ທາງພີ້ກໍຊິມີແຕ່ວ່າສັ່ງການສັ່ງງານທາງອ້າຍຊ່າງເພິ່ນໄວ້ ບໍ່ມີບັນຫາດອກເນາະພີ່ນ້ອງເນາະ ໂຕນັ້ນ ເພາະວ່າເຄື່ອງຂອງເຮົາກໍຊື້ມາຄ່ອນຂ້າງຊິຄົບເຕີບແລ້ວພີ່ນ້ອງເນາະ. ຕີນເສົານີ້ກໍເພິ່ນບໍ່ທັນໄດ້ຕັ້ງໄວ້ດອກມັ້ງພີ່ນ້ອງເອີຍ ຫຼືວ່າແນວໃດ ທັງນີ້ທັງນັ້ນກໍຖ້າຖາມອ້າຍຊ່າງເພິ່ນອີກເທື່ອໜຶ່ງເນາະ. ເອົາ ກ່ອນເດີນທາງເມືອບ້ານເມືອຊ່ອງພີ່ນ້ອງເນາະ ຊິມາມອບເງິນມອບທອງໃຫ້ທາງແມ່ຕູ້ພີ່ນ້ອງເອີຍ. ຫິວເຂົ້າລຸງກໍໄດ້ ເພາະວ່າທາງສາວຄຳລາວອັນວ່າກຳລັງເຮັດແນວກິນໃຫ້ກິນຢູ່ ກຳລັງແຕ່ງຈົງແຕ່ງແຈ່ວຢູ່ພີ່ນ້ອງເອີຍ. ພໍໄດ້ຮອງທ້ອງກ່ອນ ເພາະວ່າແຕ່ເຊົ້າມານີ້ກໍຍັງບໍ່ໄດ້ກິນ ເພາະວ່າແລ່ນໄປທາງບ້ານອາດອນມື້ເຊົ້ານີ້ກໍໄດ້ ເຂົ້າມາທາງນີ້ນຳແດ່ເນາະພີ່ເນາະ. ເອົ້າ ມີແຕ່ວ່າເຂົ້າໄປຫາທາງແມ່ຕູ້ ບໍ່ຮູ້ວ່າຢູ່ບໍ່ ມາຫຼືຍັງ ແຕ່ໄປອາບນ້ຳອາບໃນເນາະພີ່ເນາະ. ໄປໆ ພີ່ນ້ອງເອີຍ ໂດຍ ໄປ. ເນາະ ພີ່ນ້ອງເນາະ ສຸດລະພີ່ນ້ອງເອີຍ ເສົາເຮືອນນ້ອງຄຳນີ້ ມີແຕ່ຕົ້ນງາມໆ ເພິ່ນກົບເພິ່ນອັນນີ້ມາລຽບຮ້ອຍແລ້ວພີ່ນ້ອງເອີຍ. ຮະ ຈ່າຍເງິນຈ່າຍທອງເປັນທີ່ລຽບຮ້ອຍເນາະພີ່ນ້ອງເນາະ. ທາງອ້າຍເພິ່ນກໍມາອັນນີ້ແລ້ວ ເມື່ອກີ້ນີ້ກໍໄດ້. ໄປພີ່ນ້ອງເອີຍ ມີແຕ່ວ່າໄປຫາທາງແມ່ຕູ້ກ່ອນ. ໂອ້ຍ ມື້ກີ້ນີ້ມາບໍ່ພໍ້ວ່າຊັ້ນ ໄປອາບນ້ຳຮ້ອນຫຼາຍ ຢູ່ບໍ່ໄດ້ ອີ່ແມ່ລາວກໍໄດ້. ຜູ້ ພີ່ນ້ອງເອີຍ ທາງອັນນີ້ ໂອ້ ປູກຕະໄຄ ປູກກັນວ່າ ອັນນີ້ໃສ່ອັນຄັກໂພດແລ້ວຫະ. ຝົນລົກເນາະ ຝົນມັນລົກປູກຍັງລະ ຝົນມັນລົກຫັ້ນນະ. ອັນໃດເກາະ? ຝົນລົກມັນປູກ. ເອີ ເອົາ ສະບາຍດີເດີລູກເດີ. ເອົາ ແມ່ ເອົາ ສະບາຍດີ. ເອົາ ສະບາຍດີທຸກໆ ຈ້າ ຈ້າ ລູກຫຼ້າ. ເອີ ໂດຍ ໂດຍ ໂດຍ. ກິນແລ້ວເຂົ້ານະ? ເຮົາອະ ໂດຍ ກິນແລ້ວແຕ່ເຊົ້າ ກິນແລ້ວແຕ່ເຊົ້ານີ້. ເອີ ທາງອັນສາວຄຳເພິ່ນຕຳແຈ່ວລວກຜັກວ່າຊັ້ນວ່າ ພີ່ນ້ອງເອີຍ. ໂອ້ຍ ຕຳແຈ່ວກໍຕຳແຈ່ວ ບໍ່ໄດ້ໃສ່ປາແດກບໍ່ຈັກອັນນັ້ນບໍ່? ໃສ່ຫຍັງ? ອໍ ໃສ່ຢູ່ເນາະ. ເອົາໄດ້ບໍ່ໄດ້ເອີຍ ເອົາ ສະບາຍດີເດີ. ໂດຍ ໂດຍ. ແຕ່ຕອນນີ້ນີ້ຂ້ອຍເລີ່ມຊິບໍ່ສະບາຍດີແລ້ວ. ເປັນແນວໃດ? ຂ້ອຍຫາແມ່ໃໝ່ຂ້ອຍບໍ່ເຫັນເດ. ອ້າວ ເອົ້າ ເສຍຢູ່ໃສ? ໂອ້ຍ ຈັກໄປຫຼົງໄປມຸມຢູ່ໃສເນາະ. ຫຼົງມຸມຢູ່ໃສເດ. ຕົ້ມໄຂ່ບໍ່ຫຼ້ານັ້ນນະ? ອີແມ່ລະຕົ້ມປີ ຕົ້ມປີ. ເອີ ເອົາ ສະບາຍດີເດີນາງເດີ. ກຳລັງເຮັດຫຍັງ? ຊິແກງໜໍ່ ແກງໜໍ່ໄມ້. ໜໍ່ໄມ້ອັນໃດນີ້ນະ? ໜໍ່ໄມ້ແຕ່ເຊົ້ານີ້. ອໍ ຊິອຸ່ນ. ແມ່ນ. ອຸ່ນແກງໜໍ່ໄມ້. ໂດຍ. ເອີ ກິນເຂົ້າຍັງ? ຍັງ. ຖ້າກິນພ້ອມກັນເນາະ. ໂດຍ. ໂດຍ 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 ສະບາຍດີ. ເຈົ້າ ເຈົ້າ ພີ່ນ້ອງເອີຍ. ເອົາ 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 ແມ່ ນີ້ກໍເປັນໄຂ້ນີ້ ນີ້ກໍລາດນີ້ ເຫັນລາດນີ້. ເອີ ອີຫຼ້າເປັນໄຂ້ບໍ່? ໂອ້ ບໍ່ສະບາຍບໍ່ນາງ? ເອີ ຮຽນຢູ່ ປ.ໃດແລ້ວເຈົ້ານະ? ຮຽນຢູ່ ປ.5. ເອີ ຈົບ ປ.5 ນີ້ຊິໄປຕໍ່ຢູ່ເມືອງຢູ່ບໍ່? ເອີ ຊິໄປຕໍ່ໃນເມືອງ ໄປນອນຢູ່ພຸ້ນບໍ່ລູກ? ເອີ ມັນເປັນໄຂ້. ໂດຍ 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 ໂດຍ. ເອົາແມ່ ເຮົາຢາກຖາມວ່າ ຊິປູກຢູ່ບໍ່ຕົ້ນໝາກມ່ວງ? ປູກບໍ່ກົກໝາກມ່ວງ? ຄັນປູກນີ້ ກໍປູກໃຫ້ຝົນລົງກ່ອນ ປູກ ຢ້ານມັນບໍ່ເປັນ. ເອົາຫົດເອົາແຫຼະ ຫົດ ຢ້ານມັນບໍ່ຕິດ. ຢ້ານມັນບໍ່ຕິດ. ໄດ້ລູກມັນບໍ່? ເຮົາຊິຊື້ມາໃຫ້. ບໍ່ ຄັນວ່າ ອີແມ່ຊິເອົາເງິນໄປຊື້ເອງນີ້ ຊິໃຫ້ເຮົາຊື້ມາໃຫ້. ບໍ່ ບໍ່ຊື້ກໍຢ່າເດີ. ຊື້ ເປັນຫຍັງຊິບໍ່ຊື້? ເພິ່ນຜູ້ໃຫຍ່ເພິ່ນບອກໃຫ້ເຮົາຊື້ມາໃຫ້ເຈົ້າ. ເອີ ເພິ່ນບອກວ່າເພິ່ນຊິຊື້ມາໃຫ້ ໃຫ້ເຮົາຊື້ມາໃຫ້ ຫຼືວ່າໃຫ້ແມ່ໄປຊື້ເອງກໍໄດ້ ວ່າຊັ້ນວ່າ. ຄັນບໍ່ປູກຫັ້ນ ເຈົ້າປູກຫົວຈິງໄຄໃສ່ເດີແມ່ເດີ ດຽວມັນເຈີນໄປໄດ້ຫາດິນນະ. ເອີ ປູກຫົວຈິງໄຄເປັນແຖວ ບໍ່ໄດ້ປູກໃຫ້ຊຸດເລີຍ. ເອີ ຄັນເຮົາຈະປູກ ໂອ້ຍ ຍາກລູກເອີຍ. ເປັນຈັ່ງໃດຄືວ່າຍາກ? ໄອ້ຫຍັງອະ ແບ້ນີ້ ແບບງົວຄວາຍມັນເຫົ່າ ຍາກ. ງົວຄວາຍມັນເຂົ້າ ຄອກ. ເອີ ໂດຍ ໂດຍ. ງາມຢູ່ບໍ່? ປັບທີ່ດິນນີ້ງາມບໍ່? ງາມບໍ່? ງາມ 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 ງາມ. ໂດຍ. ບໍ່ຍາກ. ເອີ ປູກກໍເປັດນີ້ດິ ຄັນນຳເອົາເມືອງນີ້ ໂອ້ຍ ເຂົາເຫົ່າ ເຫົ່າແບ້ນີ້ ເຫົ່າ ງົວຄວາຍເຂົ້າ ຄວາຍ. ເອີ ມັນເຂົ້າແລ້ວ ມັນຢ້ານມັນບໍ່ໃຫຍ່. ໂອ້ ມັນກິນຢູ່ບໍ່ໃຫຍ່. ເອີ ເຮັດຄອກກໍຊິ ເອີ ອ້ອມຫາ ໄອ້ອ້ອມນະ. ໂດຍ ເພາະວ່າມີທາງຜູ້ໃຫຍ່ເພິ່ນນະ ເພິ່ນຝາກເງິນມາ ແລ້ວເພິ່ນບອກວ່າ ເອີ ໃຫ້ເຮົານະ ເອົາເງິນມາມອບໃຫ້ອີ່ແມ່ ແລ້ວໃຫ້ອີ່ແມ່ໄປຊື້ເອງ ຫຼືວ່າແມ່ຊິໃຫ້ເຮົາຊື້ມາໃຫ້ບໍ່? ບໍ່ ໄປຊື້ກໍແລ້ວ ລູກຊື້ຢູ່ ໄດ້ເກັບຊື້ຫຍັງ. ຄວາມໝາຍວ່າ ອັນອອນແມ່ ເລົ່າແມ່ໄປ ແມ່ຈ້າງເບິ່ງບໍ່ ຫຼືອັນຈ້າງອອນ? ຖ້າແມ່ວ່າຈະອອນ ອັນຈ້າງອອນ. ເຈົ້າຊິເອົາເງິນ ຫຼືວ່າເຈົ້າຊິເອົາເບ້ຍໝາກມ່ວງ? ເອົາ ມັນມີເບ້ຍໝາກມ່ວງ ແລ້ວກໍເບ້ຍອີ່ຫຍັງແດ່ ເພິ່ນໃຫ້ເຮົາຊື້ມາຢ່າງລະສີ່ກົກ ສີ່ກົກ. ຄັນວ່າເຈົ້າຢາກໄດ້ໝາກມ່ວງ ໃຫ້ອ້າຍຊື້ຕົ້ນໜຶ່ງກໍພໍມາປູກ. ໂອ້ຍ ເຮັດຫຍັງຫຼາຍບໍ່ລູກເອີຍ. ຕົ້ນດຽວ ໄດ້ ກິນເຮົາລູກຫັ້ນນະ ເຮັດກິນໄດ້ ລູກຫັ້ນນະ ເຮັດປູກໄດ້ ເຮົາຊິເຄາະເອົາ ມີແຕ່ຢາກກິນນັ້ນແຫຼະ. ໂດຍ. ເຮົາບໍ່ເປັນຫັ້ນ. ເອີ ໂອ້ຍ ເອົາເງິນ ຄັນສົມມຸດວ່າລຸງເອົາເງິນໃຫ້ ລາວຄືຊິບໍ່ຊື້ເນາະຄັບເນາະ. ມີຫຼາຍ ຫຼາຍ ຫຼາຍ ນີ້ຫຼານໃຫຍ່ເລີຍເດ້ ມີແຕ່ຊື້ແລ້ວແຫຼະອ້າຍຕົ້ນໜຶ່ງ. ຊື້ຕົ້ນດຽວ. ໂດຍ ເອົາຕົ້ນດຽວກໍພໍ. ໂອ້ຍ ຂະມັງເດ້ເຮີ້ຍ ອ້າຍເພິ່ນບອກວ່າໃຫ້ຊື້ຕົ້ນໝາກມ່ວງມາສີ່ຕົ້ນ ແລະອັນນີ້ເພິ່ນບອກໃຫ້ປູກສຸດເລີຍທາງພຸ້ນ. ປູກແລ້ວກໍມັນມີຕົ້ນມະກູດແດ່ ຕົ້ນໝາກມ່ວງ ແລ້ວກໍມີ ແມ່ຢາກໄດ້ຕົ້ນຫຍັງ? ແມ່ຢາກໄດ້ກົກໝາກຫຍັງ? ເຈົ້າຢາກໄດ້ໝາກຫຍັງແດ່? ໝາກມ່ວງ. ຢາກໄດ້ກົກໝາກມ່ວງ. ໝາກມ່ວງໃຫຍ່ຫັ້ນ. ໝາກມ່ວງໃຫຍ່ ມັນມີໝາກມ່ວງຫຼາຍພັນນະແມ່ ມີໝາກມ່ວງສີ່ກົກ ເຮົາກໍເອົາສີ່ພັນເນາະ. ເອົາໝາກມັນແຕກຕ່າງກັນຫັ້ນນະ ຊິເອົາແບບດຽວກັນມັນກໍຊິ ອັນນີ້ ກົກໜຶ່ງກໍແບບໜຶ່ງ. ເອີ ເອົານີ້ຊອງກູແລ້ວ. ລາວວ່າແນວໃດກໍຄຳ? ສີ່ ລາວເອົາແບບ ເອີ ເປັນຄູ່ຫັ້ນແລ້ວລູກເອີຍ. ແນວມັນຫັ້ນນະອ້າຍ ໝາກມ່ວງແບບມີໝາກນ້ອຍໝາກໃຫຍ່ຫັ້ນເດ ແນວມັນນະ. ເອົາໝາກແອັບເປິ້ນແດ່ ໝວຍຄືໝາກແອັບເປິ້ນນີ້ເນາະ. ໂດຍ. ແລ້ວກໍມີໝາກຍາວຫັ້ນ. ໂດຍ. ເອົາໝາກໃຫຍ່ໆແດ່ເນາະແມ່ເນາະ. ເອີ ມັນເປັນແຫຼະສ່ຳຫົວນີ້ເນາະ. ໂອ້ຍ ເຮົາເປັນຫົວ ເປັນຫົວວ່າເຮົາ. ອ້າວ ສ່ຳຫົວຫຼ້ານ້ອຍນີ້ເນາະ ສ່ຳເຈົ້ານີ້ເນາະ. ບ້ານນີ້ເຮົາມາ ເຮົາບໍ່ເຫັນຕົ້ນໝາກຂີ້ຫູດຈັກຕົ້ນ ບໍ່ມີແມ່ນບໍ່ບ້ານໂຕຄຳ? ບໍ່ມີອ້າຍ. ເພິ່ນໃຫ້ຊື້ຕົ້ນໝາກຂີ້ຫູດແດ່ນະ ເພິ່ນໃຫ້ຊື້ໝາກຂີ້ຫູດມາປູກ. ເຈົ້າ ຄົງແຕ່ບໍ່ກ່ອນຫາກະຕອນດອກເກົ່າ. ໂດຍ ໂດຍ ເອີຍ ເວົ້ານຳອີ່ແມ່ນີ້ ຂະມັງນະພີ່ນ້ອງເອີຍເນາະ. ເອີ ມັນເຮົາບໍ່ຮູ້ເລີຍ. ໂດຍ. ເຮັດແນວໃດ ບັດມັນເປັນ ບັດມັນບໍ່ເປັນ ກໍບໍ່ຮັບ ຈັກແນວໃດ. ໂອ້ຍ ຂ້ອຍວ່າ ເຮັດເຂົ້າເຮັດຫຍັງຄືກັນ ມັນເປັນເນາະ ຄືວ່າເປັນອີ່ຫຼີ. ໂດຍ ໂດຍ. ອີ່ຫຼີກໍໄດ້. ໂດຍ. ໃສ່ພາເລາະເບິ່ງນີ້ນະ ຊິປູກໝ່ອງໃດນີ້ ໄປເບິ່ງພຸ້ນໄປ ມາ ມາໄປ ເອີ ມາພີ້ແດ່ຄັບ ມາພີ້ແດ່ຄັບ ຕົວນະ ໂດຍ ພີ່ນ້ອງເອີຍ ຕ້ອງເອົາມັນໃຫ້ມັນແນ່ນອນເດ້ ບໍ່ຊິເອົາຈັກກົກຈັກກົກນີ້ ຄັນເອົາເງິນປ່ອນໃສ່ມືອີ່ແມ່ແລ້ວ ເຮົາວ່າ ແຕ່ວ່າຊິເອົາໄວ້ໃຫ້ລາວຢູ່ ພີ່ນ້ອງເອີຍ ຈັກເຄິ່ງໜຶ່ງກ່ອນເນາະ. ນີ້ໆ ແມ່ ດິນເຈົ້າແຕ່ໃສຮອດໃສ ດິນເຈົ້ານະ? ແມ່ນນີ້ເນາະ. ອັນນີ້ນີ້ຈະປູກຫົວຈິງໄຄໃສ່ກ່ອນເດີແມ່ເດີ ດຽວມັນເຈີນເດີ. ນີ້ ປູກ ນີ້ ລາດປູກນີ້ຫັ້ນ. ໂດຍ ໂດຍ ອັນວ່າທາງພຸ້ນນີ້ ເຮົາເອົາປູກຫົວຈິງໄຄໃສ່ເດີຄຳເດີ. ໂດຍ ບໍ່ ຕົ້ນໝາກມ່ວງນະ ເຮົາກໍປູກຕາມແຄມມັນນີ້ແຫຼະ ແຕ່ວ່າທາງລຸ່ມພຸ້ນນະ ເຮົາຕ້ອງປູກຫົວຈິງໄຄໃສ່ ເວລາຝົນຕົກມາມັນຊິເຈີນນະ ດິນນະ ເຈີນເບິດເລີຍແຫຼະ. ດິນໂຕນແຕ່ໃສຮອດໃສສະ ດິນໂຕນ? ມັນບໍ່ຢາດນະລູກເອີຍ. ຮະ? ແບ່ບໍ່ຢາດ ແບ່ ໂອ້ ມັນຂຸດມັນລົງເລີຍນີ້. ເຮົາຍ່າງມັນຫັ້ນເດ້ ແລ້ວກໍມານີ້ ມັນກໍໂງ່ມາ ຕົ້ນທາງອະເນາະ. ໂດຍ. ເອີ ຍາມມາພີ້ເນາະ. ຕົວນັ້ນບໍ່ແມ່ນ. ເອີ ເວົ້າງ່າຍ ຍາມມາທາງນີ້ເນາະ. ໂດຍ. ຍາມມາແຕ່ທາງໃນແບບໃດນີ້? ເດ້ ເວລາຊິຕັ້ງ ຂຶ້ນໄປຫັ້ນເດ້ອ້າຍ ແລ້ວກໍທາງໄປພຸ້ນ ແລ້ວກໍໂງ່ມານີ້. ແຖວນີ້. ໂດຍ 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 ເອີ ຕົ້ນໝາກມ່ວງຄິດວ່າຊິເອົາຈັກ ເອົາ ອັນນີ້ ຕົ້ນໝາກມ່ວງນີ້ຄິດວ່າຊິເອົາຈັກກົກສະຄຳ? ບໍ່ຄິດວ່າຊິເອົາຈັກກົກ ກົກໝາກມ່ວງ? ເອົາຈັກສອງບໍ່ ສາມກໍໄດ້. ເອົາສາມ ເອົາສາມເນາະ ແລ້ວກໍ ເອົາສາມກໍ ດຽວອ້າຍຊິຖາມເບິ່ງອ້າຍເພິ່ນວ່າ ຄັນໄດ້ຫຼາຍສີ່ກໍໄດ້. ຮະ ລາວຢາກໄດ້ສີ່ ຢາກໄດ້ສີ່ ເອີ ສີ່ກໍສີ່ ແມ່ ລາວຢາກໄດ້ສີ່. ນີ້ຫຼາຍໆນີ້ຈະດູ ເອີ ບໍ່ໃຫ້ຫຼາຍຈັກ. ໂດຍ ປູກໄວ້ເລີຍນະ ແຕ່ຫຼັກໆນີ້ຄືຕ້ອງປູກຫົວຈິງໄຄກ່ອນນະຄຳເດີ. ໂດຍ. ປູກແຕ່ພືດມັນຜຸດຂຶ້ນມາ. ໂດຍ. ເພາະວ່າເວລາຝົນຕົກມາແລ້ວ ດິນມັນນະ ມັນຊິເຈື່ອນລົງໄປ ຄັນບໍ່ມີອັນມານີ້ນະ. ມີແຕ່ວ່າເອົາຫົວຈິງໄຄປູກໄວ້ແລ້ວ ຮາກຫົວຈິງໄຄນະ ມັນຍຶດດິນໄວ້ແລ້ວ ມັນກໍຊິບໍ່ເຈື່ອນນະນ້ອງ ແບບວ່າມັນ ໂດຍ ເຮົາຕ້ອງປູກໄວ້. ໂດຍ. ຊັ້ນມັນຊິບໍ່ ອັນນີ້ ດິນນີ້ມັນກໍບໍ່ຫຼາຍດອກ ມີແຕ່ລົງໄປພຸ້ນ. ໂດຍ ມັນແຕ່ຕອນນັ້ນເຮົາ ໂດຍ ເຮົາອັນວ່ານີ້ມັນບ່ອງນີ້ບໍ່ຄຳ? ໂດຍ ອັນນີ້ເປັນດິນແກ່ນເບິດເລີຍບໍ່ນ້ອງ? ໂດຍ ໄດ້ດິນແກ່ນໝ່ອງນັ້ນ. ໂອ້ ໂຕຊິຕັ້ງເຮືອນນີ້ຕັ້ງໝ່ອງວາງເສົານີ້ບໍ່? ໂດຍ ໝ່ອງນັ້ນແຫຼະ ມັນຈັ່ງນັ້ນນະ ໝ່ອງໃສ່ເສົານີ້ເນາະ. ໂດຍ ເພາະວ່ານີ້ຢ້ານມັນແບບມັນເຈື່ອນຫັ້ນນະ. ໂດຍ ໝ່ອງນີ້ ຕັ້ງພຸ້ນແຫຼະ ຕັ້ງພຸ້ນແຫຼະ. ໂດຍ ເວົ້າງ່າຍກໍວ່າ ໝ່ອງເຮືອນເກົ່າຫັ້ນແຫຼະ ຫັ້ນເດ້ ໝ່ອງເຮືອນເກົ່າ. ໂດຍ ຫັນໜ້າມາພີ້ບໍ່ເຮີ້ຍ? ໂຕຊິຫັນໜ້າມາພີ້ ຫຼືໂຕຊິຫັນໜ້າອອກທາງ? ຊິເອົາທາງໃດວະ? ເອົາແລ້ວແຕ່ໂຕແຫຼະ ເລື່ອງຂອງໂຕ ໂຕນັ້ນນະ ໂຕຢູ່ເນາະ. ຕັ້ງທີ່ໄດ້ໝົດດອກ. ແຕ່ວ່າຄັນວ່ານັ້ນເຈົ້າ ຄັນວ່າຖ້າເປັນລຸງນະ ລຸງວ່າເອົາຫັນຂ້າງໃສ່ຕາເວັນຊະ ຄັນຫັນໜ້າມາໃສ່ຕາເວັນນະ ເວລາມັນຄ່ຳມາຊີ້ແຫຼະ. ເອີ ມັນຊິແຍ່ເນາະແມ່ເນາະ. ໂດຍ. ເຮົາຫັນໄປທາງນີ້ຄືເຮືອນຫຼັງນັ້ນນະ ແບບວ່າງ່າຍເຮັດຄືເຮືອນແບບນັ້ນ. ໂດຍ. ແບບຫັນໜ້າໄປແບບເຮືອນຫຼັງນັ້ນເນາະແມ່ເນາະ. ໂດຍ. ເອົາໜ້າອອກແລ້ວແຕ່ໂຕໃດ ລຸງກໍບໍ່ແນະນຳໄປຊື່. ຄັນໂຕຢາກຫັນໜ້າມາພີ້ກໍໄດ້ ແບບແຕ່ວ່າບັດທີນີ້ມັນແດດແລ້ວມັນຊິ ເຫັນວ່າມັນຊິ ໂດຍ ເອົາແຕ່ຕາມອ້າຍເວົ້າກໍໄດ້ ມັນຈະງາມ ປິ່ນໄປພຸ້ນກໍໄດ້ ແບບວ່າປິ່ນໜ້າມາທັງທີ່ນະ. ໂດຍ. ແຕ່ວ່າອັນນີ້ນີ້ຄືເພິ່ນຊິເຮັດທາງມັນມາຕໍ່ໄປນະ. ໂດຍ ທາງນັ້ນ ເຮັດທາງທ່ຽວ. ໂດຍ. ເພາະວ່າຕ້ອງຕັດຕົ້ນໝາກຫວດນີ້ອອກເນາະ ແຕ່ຕົ້ນໝາກຫວດນີ້ບໍ່ຕັດກໍໄດ້ນະນາງ ບໍ່ຕັດ ນີ້ເດ້ທາງໄປເກົ່າມັນນີ້ນະ. ໂດຍ. ເພາະວ່າອັນນີ້ນີ້ ສົມມຸດວ່າມີເງິນແດ່ກໍຈ້າງເດັກນ້ອຍຂຶ້ນໄປຕັດຊະປາຍມັນນະ. ໂດຍ. ປາຍຕົ້ນໝາກຫວດປາຍນີ້ນີ້ ເອົາຕອນລົງໃຫ້ມັນເຕ້ຍລົງຫັ້ນນະ. ໂດຍ. ເນາະແມ່ເນາະ ບໍ່ໃຫ້ມັນຂຶ້ນສູງກໍຢ່າ. ຕັດໃຫ້ມັນປະມານສັກ ນີ້ ນີ້ຄານີ້ແລ້ວນະ. ໂດຍ. ຂຶ້ນຕັດສ່ຳນັ້ນແຫຼະ ທີ່ເຫຼືອໄວ້ເຮັດຮົ່ມບາດທີນີ້ນະ. ໂດຍ. ບໍ່ຕ້ອງຕັດມັນອອກ ໂອ້ຍ ເພື່ອມັນຊິໄດ້ຕົ້ນໄມ້ຕົ້ນໜຶ່ງ ມັນກໍໃຊ້ເວລາຫຼາຍປີເດ້ເຮີ້ຍ. ໂດຍ. ມີແຕ່ວ່າເຮົາຕອນອອກມາໃຫ້ມັນເຕ້ຍໆລົງແດ່ ໃຫ້ມັນງາມແດ່. ໂດຍ. ເວລາຍາມນັ້ນກັບເວລາຜູ້ບ່າວມາແອ່ນກະພໍໄດ້ນັ່ງແດ່. ໂອ້ຍ ໃຜກໍມາແອ່ນລູກເອີຍ. ອ້າວ ເວົ້າບໍ່ໄດ້ເດ້ ລູກຫຼານຫຼາຍຄົນປານນັ້ນ ມີແຕ່ຫຼານສາວ. ຄັນຊິເຂົ້າໄປຫຼິ້ນໃນເຮືອນ ມັນອາຍຜູ້ບ່າວ ມາພີ້ໃຄແດ່ ມາຈອດຫຼິ້ນຢູ່ພີ້. ເອົາ ມີແຕ່ວ່າທາງອ້າຍເພິ່ນວ່າຝາກເງິນມາໃຫ້ເຮົານະ ລ້ານໜຶ່ງເນາະ ເພິ່ນບອກວ່າຊິມາໃຫ້ອີ່ແມ່ ແລ້ວຖາມອີ່ແມ່ເດີວ່າອີ່ແມ່ຢາກໄດ້ຕົ້ນໝາກມ່ວງບໍ່ ເພິ່ນວ່າຄັນຢາກໄດ້ນະ ແມ່ຊິໄປຊື້ເອງ ຫຼືວ່າຊິໃຫ້ເຮົາຊື້ໃຫ້? ໃຫ້ອ້າຍຊື້ໃຫ້ເລີຍກໍໄດ້. ອ້າຍຊື້ໄດ້ ນັ້ນແຕ່ຜູ້ໃດກໍຄືບໍ່ ອີ່ແມ່ລາວຊື້ບໍ່ເປັນດອກ ມີແຕ່ອ້າຍ ຊື້ບໍ່ເປັນ. ໂດຍ. ເຈົ້າຢາກໄດ້ຕົ້ນມ່ວງຈັກກົກ? ສີ່ກົກ ກົກມ່ວງເນາະ. ເອົາກົກມ່ວງສີ່ກົກ ເອົາກົກໝາກກູດນຳເນາະ. ເອົາໝາກຂີ້ຫູດ ອີ່ແມ່ຮູ້ຈັກໝາກຂີ້ຫູດບໍ່? ບໍ່ຮູ້ ໃບຂີ້ຫູດກໍໃບຂີ້ຫູດ. ບໍ່ຮູ້. ບ້ານເຈົ້າບໍ່ເຄີຍກິນບໍ່? ໂອ້ຍ ຄັນໄດ້ຊິ ໂອ້ ຈ້ອຍນີ້ຫາກໍເກັດນ້ອຍ. ໂດຍ. ຕົ້ມໃສ່ປາ ຕົ້ມໃສ່ໄກ່ ມັນຫອມ. ສະຜົມກໍໄດ້ເນາະອ້າຍ. ຮະ? ວ່າໃບອັນໝາກມັນເນາະ ເຫັນເຂົາເຈົ້າສະ. ແມ່ນ ສະໃສ່ ເວົ້າງ່າຍມັນໃຊ້ປະໂຫຍດຫຼາຍໆຢ່າງນະນ້ອງ. ໂດຍ. ມັນສຸກມາ ເຮົາກໍບໍ່ມີຢາສະຜົມ ກໍປາດແລ້ວກໍຖິ້ມໃສ່ນ້ຳມວກ. ຮູ້ຈັກນ້ຳມວກບໍ່ແມ່? ຮູ້. ໄປສະຜົມກໍຫອມຄັກປານຫຍັງລະບາດນີ້ ມ່ອນປານຫຍັງ. ຂ້າເຮົາໃຫ້ລູກໃຫ້ຫຼານກໍໄດ້ ອັນເປືອກມັນ. ໃສ່ເຫຼົ້າຂາວ. ໂອ້ຍ ຂ້າເຮົາ ໄຂ່ເດີລູກເອີຍ ຢາດບໍ່ເປັນນະ ຄັນລົກພົ້ນ ມັນເປັນເນາະ. ເປັນຢູ່ດອກດິນ ໄດ້ຢູ່ດອກ ໄດ້ຢູ່ດອກ. ໂດຍ ໄດ້ ຫົດເອົາ ມີແຕ່ວ່າ ແຕ່ຢ່າລືມປູກຫົວສີໄຄໃສ່ແຄມມັນເດີຄຳເດີ. ໂດຍ ໂດຍ. ອັນວ່າຕົ້ນນີ້ກໍຕັດຖິ້ມໂລດນາງເອີຍ. ໂດຍ ຕົ້ນໝາກເຍົານີ້ມັນມີປະໂຫຍດຫຍັງດອກອັນນີ້ນະ. ໂດຍ. ເນາະ ມີປະໂຫຍດຫຍັງ ກິນບໍ່ໄດ້ເນາະແມ່ເນາະ. ບໍ່. ມີແຕ່ວ່າ ຄັນວ່າແນວນັ້ນ ຄິດວ່າລຸງຄິດວ່າຕົ້ນໜຶ່ງມັນຊິຕົກຢູ່ປະມານແສນປາຍ. ເງິນມັນມີຢູ່ລ້ານໜຶ່ງ ລ້ານໜຶ່ງ. ມີແຕ່ຊື້ຫ້າຢ່າງ ແລ້ວກໍມີຕົ້ນໝາກຂີ້ຫູດ ແລ້ວກໍໝາກມ່ວງ ແລ້ວກໍພໍ ສີ່ເນາະ ໝາກມ່ວງເນາະ. ໂດຍ. ສີ່ຕົ້ນ. ເອົາ ມີແຕ່ວ່າສີ່ຕົ້ນນີ້ ອັນນີ້ມີແຕ່ວ່າອັນນີ້ນະ ເຮົາຊິເກັບໄວ້ນຳເຮົາ 700,000 ເດີແມ່ເດີ. ໂດຍ ເຮົາຊິໄປຊື້ໄວ້ໃຫ້ເຈົ້າເດີ. ອັນນີ້ນະ ເຮົາຊິເກັບໄວ້ 700,000 ແລ້ວເຮົາຊິໃຫ້ອີ່ແມ່ 300,000. ບໍ່ໃຫ້ກໍແລ້ວ ໃຫ້ ໂອ້ຍ ບໍ່ນະ ບໍ່ໃຫ້ບໍ່ໄດ້ ບໍ່ໄດ້ຊື້ນ້ຳໝາກ ຊື້ອັນນີ້ກິນ. ເວົ້າບໍ່ໄດ້ເດ້ ໄປຕະຫຼາດ ຢາກໄດ້ສິ້ນງາມໆ ມັນບໍ່ໄດ້ເດ້ຫັ້ນນະ. ສິ້ນງາມໆ ສິ້ນຫຍັງ? ອ້າວ ເວລາໄປບຸນໄປສິນ ເວລາໄປອີ່ຫຍັງກໍ ໄປງານແຕ່ງງານດອງເດ້ຊັ້ນນະ. ພໍໄດ້ດູເອີຍ. ໂດຍ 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 ໂດຍ. ໃຫ້ກິນງານ ເຮົາມັກເຈົ້າດຸແມ່ ມັກດຸອີ່ຫຼີເຈົ້າເນາະແມ່ເນາະ. ເຮີ້ຍ ເຮັດມາແຕ່ນ້ອຍພຸ້ນບໍ່ແມ່? ເຮັດມາແຕ່ ແຕ່ນ້ອຍເຮົາເຮັດດຸ ດຸເອີຍ. ກໍເຮັດກໍນີ້ຈັກແນວໃດແນວໃດ ບັດເປັນໄຂ້ເຈັບຫົວເດ້ ໃຜຈະເຮັດໃຫ້? ເອົານີ້ເດ້ ລູກສາວເດ້ນະເຮັດ. ລູກສາວ ລູກສາວ. ໂດຍ ລູກສາວແຫຼະເຮັດເນາະ. ຮ້ອນແຮງອີ່ຫຼີເດ້ພີ່ນ້ອງເອີຍ ສຸດໆເລີຍມື້ນີ້ເນາະ ຄ່ຳເນາະ. ໂດຍ. ນີ້ແຫຼະ ຕົ້ນອັນນີ້ພີ່ນ້ອງເອີຍ ຕົ້ນດອກແຄປ່າ. ໂອ້ຍ ຍາມມັນເປັນດອກນີ້ ໂອ້ ໂທ້ໆ ເນາະແມ່ເນາະ. ດອກມັນກໍກິນໄດ້ເດ້ເນາະແມ່ເນາະ. ໄດ້ກິນ ກິນດອກກິນໝາກ ພີ່ນ້ອງເອີຍ. ໂດຍ. 5,000 ມັດຫ້າ ມັດ 5,000 ກັບຈັກໜ້ອຍກໍປູກຫົວສີໄຄເຕັມໝົດໄດ້ນີ້ ພີ່ນ້ອງເອີຍ. ອີ່ແມ່ລາວດຸ ໄຮ່ເຈົ້າໄກບໍ່ແມ່? ໄຮ່ເຈົ້າ ສວນເຈົ້າຢູ່ໃສສວນນະ? ໂອ້ ຢູ່ທ້ອງຫັ້ນ. ທາງຫ້ວຍ. ໂດຍ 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 ໂດຍ. ເອົາຄຳມາພີ້ ຄຳໂຕມາ ມາຈັບກ້ອງໃຫ້ແດ່. ມາທາງນີ້ ມາທາງນີ້ ມາຈັບກ້ອງໃຫ້ພໍ່ລຸງແດ່ ບັດທີນີ້. ມາແມ່ ມາ ມາພີ້ເຈົ້າ ມາ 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 ມາພີ້ເຈົ້ານະ ມາພີ້ ມາພີ້ ມາພີ້. ເຫັນຄັກຢູ່ບໍ່ເຮີ້ຍ? ແປັບໜຶ່ງ ໂດຍ ເຫັນ. ມາ ມາ ຫຍັບມາ ຫຍັບມາ ເຮົາຊິມອບເງິນໃຫ້ເຈົ້ານີ້ໄວ້ຊື້ຂະໜົມກິນເນາະ. ເອົາບໍ່ນີ້ 300,000 ນີ້? ຈັກ ໄວ້ໃຫ້ລູກກໍແລ້ວ. ບໍ່ນາ ເອົາໂລດອີ່ແມ່ ເອົາໂລດນີ້ ເຮົາພໍຢູ່ດອກ ຕົ້ນໝາກມ່ວງນະ 700,000 ນຳເຮົານີ້ພໍຢູ່ດອກ. ທາງອ້າຍເພິ່ນກໍຕອນແລກເພິ່ນຢາກໃຫ້ລຸງນະມອບເງິນໃຫ້ແມ່ລາວ ໃຫ້ແມ່ລາວໄປຊື້ເອງ. ແຕ່ບັດທີນີ້ນະ ອີ່ແມ່ລາວໄປບໍ່ເປັນດອກເນາະ ຄຳເນາະ. ໂດຍ. ມີແຕ່ວ່າຊິມອບເງິນໃຫ້ນີ້ ຄິດວ່າເຮົາຊິບໍ່ພໍເດ ເຮົາຕື່ມໃສ່ເອງດອກໂຕນີ້ນະ. ເຮົາຊິຊື້ມາໃຫ້ ເຮົາຊິຊື້ມາແຕ່ສະຫວັນພຸ້ນ ເຮົາຊິແກ່ຂຶ້ນມາໃຫ້ ຄັນວ່ານັ້ນນະເນາະ. ໂດຍ ເອົາ ອັນນີ້ເປັນເງິນທາງຜູ້ໃຫຍ່ເພິ່ນເດີແມ່ເດີ. ເອົາ ນີ້ເຮົາມອບໃຫ້ເຈົ້າ ເອົາ ເອົາ. ຈັບລະແມ່ ແມ່. ເອົາໂລດ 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 ແພງ ແພງກໍໄດ້ເອົາໃຫ້. ເຮົາກໍຫານຳຮຽນ. ໂດຍ. ຫາໄດ້ ໂດຍ 10,000 20,000 ກໍໄດ້. ເກັບໄວ້ ເກັບໄວ້ ເວລາພູເບິດແລ້ວ ພໍໄດ້ຍື່ນໃຫ້ລູກສາວ ສູຊື້ພູໃຫ້ກູແດ່ ຊື້ຊິສ່ຽນແດ່. ກິນໂລດ. ຄ້ຽວ ຄ້ຽວໝາກຢູ່ບໍ່? ຄ້ຽວ. ອີ່ແມ່ຄ້ຽວໝາກບໍ່? ໂອ້ຍເນາະ ຄ້ຽວຢູ່ເນາະແມ່ເນາະ. 200,000 ນະ. ອ້າວ ເອົາ ຈະໃຫ້ຄືນບາດນີ້. ເຈົ້າເອົາໂລດ ອີ່ແມ່ ເອົາໂລດ ເອົາໂລດ ເອົາໂລດ. ອ້າຍລາວໃຫ້ເຈົ້າ ແມ່ ເອົາໃຫ້ ກໍຂອບໃຈ. ເອົາໂລດ ເອົາໂລດນີ້ ເອົາໂລດ. ເອົາ ມີຫຍັງບໍ່? ເອົາ ບໍ່ ເຮົາມີຢູ່. ເອົາໄວ້ໃສ່ຖົງແມ່ ອ້າຍລາວມີແລ້ວ. ເຮົາມີແລ້ວ ເຮົາມີແລ້ວ. ໂດຍ ໂດຍ. ມີແລ້ວ ມີແລ້ວ. ໂອ້ຍ ຈະເປັນເກງໃຈເນາະ. ເຮັດເຮືອນງາມໃຫ້ພ້ອມນີ້ນະ ບໍ່ຕ້ອງເກງໃຈເຮົາດອກ. ລາວຢ້ານ ລາວຢ້ານແມ່ນບໍ່? ໂດຍ ບໍ່ແມ່ນແບບລາວຍາກ ລາວບໍ່ເອົາເງິນໃຜ ແມ່ເຮົາຍາກ. ເອົາໂລດ ເອົາໂລດ ອັນນີ້ເຮົາເອົາໃຫ້ ໄວ້ໃຫ້ແມ່ຊື້ຂະໜົມກິນ ຊື້ ລາວ ຮູ້ຈັກລູກເອີຍ ຊື້ຂະໜົມ ຂະໜົມ ຊື້ເຂົ້າກິນຫັ້ນ. ໂດຍ. ແມ່ນບໍ່ ຍັງຢູ່ນຳລູກ ແລ້ວລູກບອກຫັ້ນ. ໄວ້ນຳແມ່ແຫຼະ. ອັນນີ້ເຮົາມີຢູ່ນີ້ ເຮົາມີຢູ່ນີ້ ນີ້ ເຮົາມີຄືກັນ ເຮົາກໍມີຄືກັນນີ້ ນີ້ ເຮົາກໍມີຄືກັນ. ເອົາໂລດ ເອົາໂລດ ເວລາໄປຕະຫຼາດຕະລີ ພໍໄດ້ຊື້ຊີ້ນໝູມາກິນ. ເພິ່ນເອົາໃຫ້ ເຈົ້າເຖົ້າແລ້ວ. ເຖົ້າແລ້ວ ລຸງ ຫຼັງຈາກເຫຼືອຊື້ໝາກມ່ວງຫັ້ນ. ໂດຍ ເຮົາໝາກມ່ວງ ເຮົາ ໂດຍ ເຮົາຊິຊື້ມາເອງ. ເພິ່ນຊ່ວຍເຫຼືອເຈົ້າ. ໂດຍ ລາວຢ້ານບໍ່? ລາວຢ້ານ ຢ້ານລູກບໍ່ມີເງິນມີຄຳໃຊ້. ເວົ້າງ່າຍ ເອົາໃຫ້ລາວແລ້ວ ຢ້ານເຮົາບໍ່ມີເງິນໃຊ້. ນັ້ນແຫຼະ. ໂດຍ ໂດຍ ເກງໃຈພີ່ນ້ອງເອີຍ. ແຕ່ບາງຄົນນີ້ໃຫ້ສ່ຳນີ້ນີ້ ກັບ ບໍ່ມີເວົ້າຫຍັງເລີຍ. ອັນນີ້ຈະຄືນອີກ ອັນນີ້ນະເນາະ. ບໍ່ຄືນເຮົາກໍໄດ້ ເຮົາເອົາໃຫ້. ຊື້ຕົ້ນໝາກມ່ວງ ໝາກ ໂດຍ ຊື້ລຳເຍາະ ໂດຍ ແມ່ນ ເຮົາຊິຊື້ມາ ເຮົາຊື້ມາໃຫ້ແມ່ປູກນີ້ ເຮົາຊິຊື້ມາໃຫ້ປູກດອກ. ຊື້ບໍ່ຍາກ ຊື້ດູເອົາມາ ຍາກເລື່ອງແບ້ກັບງົວຄວາຍ. ເຮົາກໍອອມເອົາ ອອມເອົາ. ໂດຍ ອີ່ແມ່ດຸຢູ່ດອກ ອີ່ແມ່ໄປແກ່ຟືນມາເຮັດຫຼັກຮົ້ວເລີຍ ກໍອອມເອົາດອກ. ໂດຍ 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 ພີ່ນ້ອງເນາະ. ເອົາ ໂອເຄເດີຊະແມ່ເດີ. ບໍ່ໄດ້ໄປຊ່ອນປາບໍ່ມື້ນີ້? ບໍ່ໄດ້ໄປຊ່ອນປາບໍ່? ຂອບໃຈລູກເດີ ວ່າໃຫ້ອາຍຸໝັ້ນຂວັນຍືນ. ໂດຍ ຄືກັນ ຄືກັນ ຂອບໃຈແມ່ຄືກັນ. ມື້ນັ້ນມາພີ່ນ້ອງເອີຍ ລາວຫາຕາວມາໃຫ້ໂລດ ພໍໄດ້ເມືອກິນແກງຕາວລາວເດ້. ແຊບ ຕາວອີ່ແມ່ໄປຫາມື້ນັ້ນນະ. ຫວາຍ ຕາວເດ້ເນາະ ເຮີ້ຍເນາະ. ຫວາຍ ຫວາຍບໍ່ຊະ? ໂດຍ. ສານ ໂອ້ ສານ ສານ ໂອ້ຍເນາະ. ຜູ້ໜຶ່ງວ່າຫວາຍ ຜູ້ໜຶ່ງວ່າຕາວ ຜູ້ໜຶ່ງວ່າສານ. ໂອ້ໂຫ ເຈັບສະໝອງ. ໂດຍ ຕາວນີ້ມັນຕ້ອງໜໍ່ໃຫຍ່ນະແມ່ເນາະ. ອັນນີ້ສານນີ້ຄືໜໍ່ນ້ອຍໆເນາະ. ໂອ້ ແຊບ. ໂດຍ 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 ໂອເຄ ໂອເຄຊັ້ນນະ. ເອົາ ພີ່ນ້ອງເອີຍເນາະ ທາງອັນວ່າອີ່ແມ່ລາວກະຢ້ານລຸງບໍ່ມີເງິນໃຊ້ວ່າຊັ້ນ ກໍເລີຍບໍ່ຢາກເອົາປານໃດ ເງິນກໍໄດ້. ໂອ້ຍ ຄືບໍ່ແມ່ນໄອ້ຄຳແດ່ເນາະ ຄຳເນາະ. ໂອເຄຊະ ເອົາ ໂດຍ ມີແຕ່ວ່າ ໂດຍ ໂດຍ ລາວວ່າໃຫ້ເຈົ້າຊື້ກິນ ໄວ້ຊື້ກິນ ອີ່ແມ່ຈ່ອຍໆນັ້ນ ໄວ້ຊື້ກິນ. ມັກຊື້ນົມ ຊື້ກິນ. ແຊບ ກິນເຂົ້າກັນແຊບ. ກໍນັ້ນແຫຼະ ຊື້ແນວແຊບໆມາກິນ ແນວມັນບໍ່ແຊບມັນກໍບໍ່ແຊບແຫຼະ. ພໍ້ແຕ່ຜັກ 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 ມັນກໍບໍ່ແຊບແຫຼະເຮີ້ຍ. ໂດຍ ເອົາ ໂອເຄຊະແມ່ເດີ. ໂດຍ ສະບາຍດີເດີແມ່ເດີ. ເອົາ ໂດຍ ສັກຄຳ ສະບາຍດີເດີນ້ອງເດີ. ໂດຍ ເອົາມາ ອັນນີ້ ໂອ້ຍ ພີ່ນ້ອງເອີຍເນາະ ມີແຕ່ວ່າແຕ່ຜ່ານມານີ້ ໂອ້ຍ ພີ່ນ້ອງເອີຍ ບໍ່ໃຫ້ກໍຂໍເອົາແຕ່ເກົ່າ ອັນນີ້ເອົາໃຫ້ບັດບໍ່ຢາກໄດ້ ບັດທີນີ້ ປາດໂທ້ ອີ່ແມ່ລາວ. ເອົາ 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 ພີ່ນ້ອງເນາະ ສຳລັບຄລິບນີ້ເນາະ ພີ່ນ້ອງ ລຸງກະນີ້ແຫຼະ ມາເປັນຕົວແທນຜູ້ໃຫຍ່ໃຈດີເພິ່ນ ມາມອບເງິນມອບທອງໃຫ້ທາງແມ່ຕູ້ເນາະ ພີ່ນ້ອງເນາະ ທີ່ລາວຂະຫຍັນດຸໝັ່ນເຮັດຮົ້ວເຮັດສວນ ເຮັດໄຮ່ເຮັດມັນ ພີ່ນ້ອງເອີຍ. ເພິ່ນກໍເລີຍອັນວ່າ ໃຫ້ລຸງອັນວ່າມາເປັນສະພານບຸນໃຫ້ວ່າຊັ້ນວ່າ. ເອົາ ຈັ່ງໃດລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈຫຼາຍໆເດີອ້າຍເດີ. ຂໍໃຫ້ອ້າຍຢູ່ດີມີແຮງ ຄວາມ ວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນເນາະ ພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວເດີ ພີ່ນ້ອງເດີ FC ຜູ້ໃຫຍ່ໃຈດີເບິດສູ່ທ່ານ ບາຍບາຍ ພີ່ນ້ອງເອີຍ ສະບາຍດີເດີ.